ຕອນນີ້ກໍຄືກຳລັງເລີ່ມພິທີກາບໄຫວ້ບູຊາເນາະ ພີ່ນ້ອງເນາະ. ຢາກມີຄວາມດີ ຢ່າສ່ຽງທຸກພົບບັນຫາ ຢູ່ບ້ານອັນນາຍໄດ້ ຕົວນີ້ມັນນາ ຈະຂໍເອີຍ ທາງໃຕ້ຂຶ້ນມາ ທາງເໜືອກໍລົງມາເດີ ມາຄົບມາກິນນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ກະດຽວນີ້ເນາະ ກະຄືຄູດອຍຢູ່ທີ່ສະໂມສອນບ້ານພີ່ນ້ອງເອີຍເນາະ. ນີ້ ເພາະວ່າແຕ່ກ່ອນມັນເປັນບ້ານດອນຟອງພີ່ນ້ອງເນາະ. ນີ້ ແຕ່ວ່າດຽວນີ້ປ່ຽນເປັນບ້ານນ້ຳຍ້ອນເກົ່າ ມັນຂຶ້ນກັບບ້ານໃຫຍ່ພີ່ນ້ອງເນາະ ແຕ່ວ່າເປັນກຸ່ມດອນຟອງພີ່ນ້ອງເອີຍເນາະ. ກະຄືມື້ນີ້ເປັນມື້ເນື່ອງໃນໂອກາດດີພີ່ນ້ອງເອີຍເນາະ ເຊິ່ງວ່າໝູ່ບ້ານນ້ຳຍ້ອນເກົ່າ ຫຼືວ່າບ້ານດອນຟອງພີ່ນ້ອງເນາະ ເປັນບ້ານທີ່ວ່າຄູດອຍກັບເມຍຈະມາຢູ່ປັດຈຸບັນນີ້ເນາະພີ່ນ້ອງ. ກະຄືແບບວ່າໃນບ້ານເນາະພີ່ນ້ອງ ກະຄືໃນໝູ່ບ້ານ ກະຄືມັນຈະມີ ເພາະວ່າມັນມີ ຄືເປັນຜີຄູ່ບ້ານຄູ່ເມືອງນະພີ່ນ້ອງເນາະ ເປັນສິ່ງສັກສິດທີ່ວ່າຄອຍປົກປັກຮັກສາ ກະຄືຄົນໃນໝູ່ບ້ານນັ້ນແຫຼະພີ່ນ້ອງເນາະ. ເຊິ່ງວ່າແຕ່ລະປີກະຈະມີການທີ່ວ່າໄປບູຊາ ໄປກາບໄປໄຫວ້ ຫຼືວ່າໄປ ຄືຊົນ ກະຄືພາສາສັບທ້ອງຖິ່ນ ເຂົາຈະເອີ້ນວ່າໄປລ້ຽງຜີບ້ານແບບນີ້ນະພີ່ນ້ອງເອີຍເນາະ. ກະມື້ນີ້ເປັນມື້ເນື່ອງໃນໂອກາດດີເນາະ. ນີ້ກະມີທັງ ກະຄືພາກສ່ວນທີ່ວ່າກ່ຽວຂ້ອງຕ່າງໆ ພີ່ນ້ອງເນາະ ກະມາແຕ່ງຄົບແຕ່ງກິນນີ້ແຫຼະ. ກະມື້ນີ້ກະຄືເພິ່ນຈະລ້ຽງເປັນຜີບ້ານພີ່ນ້ອງເອີຍເນາະ. ດຽວຄູດອຍຈະພາພໍ່ແມ່ພີ່ນ້ອງກະຄືໄປເບິ່ງພາບບັນຍາກາດ ແລ້ວກະວິທີທີ່ວ່າເພິ່ນເຮັດວ່າມັນຈະເປັນແນວໃດເນາະ. ນີ້ກະໂຕນີ້ເປັນສະໂມສອນບ້ານພີ່ນ້ອງເນາະ ແຕ່ວ່ານີ້ບ່ອນທີ່ວ່າເພິ່ນລ້ຽງຈະຢູ່ທາງນີ້ພີ່ນ້ອງເນາະ ເຊິ່ງວ່າເປັນສິ່ງສັກສິດພາຍໃນບ້ານຂອງພວກເຮົານັ້ນແຫຼະພີ່ນ້ອງເນາະ. ເປັນບ່ອນທີ່ວ່າເພິ່ນກາບໄຫວ້ບູຊາ ເປັນບ່ອນທີ່ວ່າເພິ່ນເຄົາລົບນັບຖືເນາະ ກະຄືເປັນບ່ອນທີ່ວ່າປົກປັກຮັກສາຄົນໃນໝູ່ບ້ານພີ່ນ້ອງເອີຍເນາະ. ນີ້ ການທີ່ວ່າຈະໄປລ້ຽງກະຄື ຖ້າມາຢູ່ພີ້ກະສ່ວນຫຼາຍມີແຕ່ຜູ້ຊາຍພີ່ນ້ອງເນາະ ເພາະວ່າຜູ້ຍິງນີ້ຈະມາບໍ່ໄດ້ເນາະ. ເພິ່ນນັບຖືແນວນັ້ນວ່າຜູ້ຍິງນີ້ຈະບໍ່ໃຫ້ມາ ຖ້າຜູ້ຍິງນີ້ມາຢູ່ນຳ ມາຢູ່ພີ້ນະ ເພາະວ່າເພິ່ນກະຈະບໍ່ມາຮັບ ກະຄືເຄື່ອງສິນເຄື່ອງທີ່ວ່າເພິ່ນເຮັດທານຫັ້ນນະພີ່ນ້ອງເອີຍເນາະ. ກະສ່ວນຫຼາຍກະຈະເປັນຜູ້ຊາຍທີ່ວ່າມາທາງນີ້ຫັ້ນນະ. ນີ້ ໂຕນີ້ກະອາດຈະເປັນຫໍ່ ແຕ່ກີ້ພີ່ນ້ອງເນາະ ແຕ່ກີ້ມັນເປັນໄມ້ ແຕ່ວ່າດຽວນີ້ເພິ່ນກະຄ່ອຍປັບປ່ຽນໄປເທື່ອລະຍຸກພີ່ນ້ອງເອີຍເນາະ. ເພາະວ່າແຕ່ກີ້ກະສະພາບບ້ານເຮືອນຊານຂອງບັນດາພໍ່ແມ່ພີ່ນ້ອງປະຊາຊົນພາຍໃນບ້ານກະເປັນເຮືອນໄມ້ ເຮືອນແບບດັ້ງເດີມພີ່ນ້ອງເອີຍເນາະ. ແລ້ວກະປັດຈຸບັນກະຄືມັນທັນສະໄໝ ກະຄືເປັນ ມີດິນບລັອກ ມີດິນຈີ່ ມີປູນ ມີກະເບື້ອງ ມັນທັນສະໄໝແຫຼະພີ່ນ້ອງເນາະ. ເພິ່ນກະມາແປງໃຫ້ມັນດີ ໃຫ້ມັນມາດຕະຖານແບບນີ້ນະພີ່ນ້ອງ. ດຽວເຮົາຄ່ອຍໄປເບິ່ງນຳກັນວ່າຂັ້ນຕອນທີ່ວ່າເພິ່ນເຮັດມັນຈະເປັນແນວໃດພີ່ນ້ອງເອີຍເນາະ. ແຕ່ວ່າກະບໍ່ຮູ້ວ່າເພິ່ນຊິໃຫ້ຖ່າຍຫຼືວ່າບໍ່ຖ່າຍເນາະ. ກະ ແຕ່ວ່າປະຫວັດນີ້ຄູດອຍກະບໍ່ຄ່ອຍຮູ້ປານໃດພີ່ນ້ອງເນາະ. ແຕ່ວ່ານີ້ ດຽວຈະໃຫ້ອັນເຖົ້າແກ່ແນວໂຮມເພິ່ນອະທິບາຍປະຫວັດຫຍໍ້ສັ້ນໆ ພີ່ນ້ອງເອີຍເນາະ. ດຽວນີ້ເປັນເຖົ້າແກ່ແນວໂຮມ. ສະບາຍດີ. ເອົາ ສະບາຍເລີ. ໂດຍ ໂດຍ. ຢາກເວົ້າສັ້ນໆເນາະ ກ່ຽວກັບເລື່ອງການຕັ້ງໂຮງເລື່ອຍກີ້ໃນນັບແຕ່ປີ 1975 ເນາະ ປົດປ່ອຍປຶບ ຫຼັງຈາກນັ້ນລັດກໍຍຶດໂຮງເລື່ອຍກີ້ເປັນຂອງລັດ ຈັ່ງຊັ້ນກໍກຳມະກອນ ພະນັກງານກໍເດີກຽດກີ້ເກີ ຢາກດຳເນີນ ພາສາລາວ ພາສາລາວເລີຍ. ພາສາເນາະ. ພາສາລາວເລີຍ. ຫຼັງຈາກປົດປ່ອຍປຶບກໍວ່າໂຮງເລື່ອຍນີ້ເປັນຂອງເຈົ້າຫຼ້າເນາະ ກູຈຽງ ເຈົ້າຫຼ້າກັບບວກກັບກູຈຽງເນາະ ຄົນໄທຫຸ້ນສ່ວນສ້າງພັດທະນາໂຮງເລື່ອຍນີ້. ຫຼັງຈາກປົດປ່ອຍ ລັດຖະບານເພິ່ນກໍຍຶດເປັນຂອງລັດຖະບານ. ຈັ່ງຊັ້ນສ່ວນຫຼາຍກໍກຳມະກອນກໍສືບຕໍ່ຢູ່ຈົນເຖິງປັດຈຸບັນນີ້ ແລ້ວກໍອາໄສຢູ່ຖິ່ນຖານນີ້ ທັງໝົດກໍມີແປດໝູ່ບ້ານ. ຈັ່ງຊັ້ນພວກເຮົາບໍ່ຄື ບໍ່ຮູ້ວ່າຊິຖືຮີບຄອງບ້ານໃດ ນີ້ຈະເປັນເອົາສານເຈົ້າພໍ່ນີ້ເປັນຫຼັກ. ພວກເຮົາກໍນັບຖື ເຄົາລົບນັບຖື ຮັກ ສັກກາລະບູຊາ ວັນທີ 2 ທຸກໆຂອງວັນທີ 2 ເດ້ ແລ້ວກໍສອງວ່າວັນປີໃໝ່ ພວກເຮົາກໍຂໍຢູ່ດີມີສຸກ ກໍຈົນຮອດເຖິງປັດຈຸບັນນີ້ແຫຼະ. ແຕ່ວ່າທຸກໆຂອງແຕ່ລະປີນີ້ ເດືອນ 2 ກັບເດືອນ 4 ພວກເຮົາໄດ້ບູຊາ ສັກກາລະບູຊາ ມີສິນມີທານທັງໝົດ. ປັດຈຸບັນບ້ານເຮົາຂະຫຍາຍເຖິງ 50 ປາຍຫຼັງຄາເຮືອນ. ຈັ່ງຊັ້ນຮຽກຮ້ອງເຖິງພີ່ນ້ອງ ເພື່ອນມິດທີ່ເຄີຍອະດີດຜ່ານມາ ເຄີຍຢູ່ຮ່ວມສຸກຮ່ວມທຸກນຳກັນຢູ່ໃນໂຮງເລື່ອຍເຈົ້າຫຼ້ານີ້ ພວກເຮົາໄດ້ປົກປັກຮັກສາໄວ້ຮອດປັດຈຸບັນນີ້ ມີຫຍັງຢາກຊ່ວຍເຫຼືອ ມາສ້າງມາສາຊ່ວຍກັນ ກໍຂໍມາຊ່ວຍມາສ້າງນຳກັນ ມີສ່ວນຮ່ວມນຳກັນ. ພວກເຮົາກໍໄດ້ຮັກສາໄວ້ເປັນມໍລະດົກ ເປັນຂອງທຶນພື້ນຮອນ ກ່ຽວກັບເລື່ອງວັດທະນະທຳຂອງຊາດເຮົານີ້ແຫຼະ ກໍຄືຂອງລາວ ຂອງຮີບຄອງປະເພນີຂອງເຮົາ ແລະ ເຄົາລົບນັບຖືທຸກໆວັນນີ້. ພວກເຮົາກໍຂໍຢູ່ເຢັນເປັນສຸກ ຢູ່ດີມີແຮງ ທຸກຄົນ ທຸກຜູ້ທຸກຄົນ. ທັງໝົດກໍມີພົນລະເມືອງ 200 ປາຍຄົນເນາະ. ອັນນີ້ ໂດຍ ໂດຍ ຖ້າວ່າທາງອາເມລິກາ ຫຼືວ່າຕ່າງປະເທດ ໝູ່ຄູ່ທີ່ໄດ້ເຫັນຄລິບນີ້ ຂໍໃຫ້ເຖິງຄວາມເປັນຫ່ວງເປັນໃຍ ແລະ ຄິດຮອດຄິດເຖິງ. ຖ້າມີໂອກາດກໍຄ່ອຍມາຢ້ຽມຢາມຖາມຂ່າວ ເພາະວ່າໄດ້ຮັກສາຖິ່ນຖານ ຮັກສາມໍລະດົກຂອງປະເທດຊາດເຮົາໄວ້ໃຫ້ໝັ້ນຄົງ ກໍຄືປັດຈຸບັນນີ້ແຫຼະ. ຈັ່ງຊັ້ນຂໍຂອບໃຈເດີ. ໂດຍ ຂອບໃຈຫຼາຍໆ ໂດຍ ເນາະ. ໂຕນີ້ເປັນປະຫວັດ ກໍຄືເລື່ອງລາວປະຫວັດຫຍໍ້ສັ້ນໆ ພີ່ນ້ອງເນາະ ກ່ຽວກັບກໍຄືເປັນສານເຈົ້າພໍ່ ທີ່ວ່າກ່ອນທີ່ວ່າເພິ່ນຈະມາລ້ຽງ ມາຈັດຕັ້ງ ມາກາບໄຫວ້ ມາບູຊາເນາະ ພີ່ນ້ອງເນາະ. ກໍຄືເພິ່ນກໍໄດ້ອະທິບາຍມາຢ່າງລະອຽດສົມຄວນ ພີ່ນ້ອງເອີຍເນາະ. ກະປັດຈຸບັນກໍຄືເພິ່ນກຳລັງຈະຄືເຮັດພິທີ ພີ່ນ້ອງເນາະ ກໍຄືກາບໄຫວ້ບູຊາ ກໍຄືທີ່ເຈົ້າພໍ່ ພີ່ນ້ອງເນາະ ຫຼືວ່າສານເຈົ້າພໍ່ ເຊິ່ງວ່າເປັນສິ່ງສັກສິດ ເປັນສິ່ງທີ່ວ່າປົກປັກຮັກສາ ກໍຄືບັນດາພໍ່ແມ່ພີ່ນ້ອງປະຊາຊົນຢູ່ໃນບ້ານນີ້ແຫຼະເນາະ. ແຕ່ວ່າຄູດອຍບໍ່ໄດ້ເຂົ້າໄປມໍ່ໆ ພີ່ນ້ອງເອີຍເນາະ ມີແຕ່ຢູ່ໄກໜ້ອຍໜຶ່ງເບິ່ງເນາະ. ກະ ທີ່ນີ້ກະຈະເປັນເຖົ້າແກ່ເນາະ ເປັນເຖົ້າແກ່ ເປັນແນວໂຮມບ້ານ ພີ່ນ້ອງເອີຍເນາະ ທີ່ວ່າມາ. ດຽວນີ້ເພິ່ນກຳລັງກະກຽມ ພີ່ນ້ອງເອີຍ. ຈູດໝາກກະໂພກເນາະ ພີ່ນ້ອງ. ໂທ້ ຫຼັງຄາ. ເອົາ ຫົວໜ່ວຍນີ້ຂັດການເບິ່ງແຍງໃຫ້ເຮົານີ້ ເອົາມາໃນ ເອົາມາແລ້ວກໍ ຕອນນີ້ກໍຄືກຳລັງເລີ່ມພິທີກາບໄຫວ້ບູຊາເນາະ ພີ່ນ້ອງເນາະ ກະຈະປະມານນີ້. ຖ່າຍທົ່ວເລີຍ ຖ່າຍເຕັມໄທບໍ່ມີ. ຕາຍກໍຫາຍ ຂາດຕົກໄປ ໄດ້ນຳໄປ ໄປເປັນອື່ນ ມີແຕ່ເກົ່າຕາຍໄປ ເປັນໃໝ່ມາເຖິງ ໃຫ້ປົກປັກຮັກສາ ໃຫ້ເບິ່ງໃຫ້ແຍງເດີ ເຮືອນເດືອນດາວ ສິ່ງທຸກຢ່າງສັດແມງ ປົກປັກຮັກສາ ຊ່ວຍເຂົາລົ້ມເຂົາຕາຍ. ເບິ່ງລູກເບິ່ງເຕົ້າແດ່ເດີ. ບ້ານລານເມືອງຢູ່ຈະໄດ້ ເຂົາໄປນັ່ງໄປເບິ່ງເຂົາ ໄປເບິ່ງໄປແຍງ ໄປມາຄ້າຄືນ ໃຫ້ເຂົາລ່ຳໃຫ້ເຂົາລວຍ. ຂໍໃຫ້ໄດ້ ຂໍຮັ່ງຂໍມີເຮົາ ໄດ້ຄັດເດີ. ຂໍຮັ່ງຂໍມີ ມາລ້ຽງມາເກືອ ຂໍໃຫ້ຢູ່ດີມີແຮງ ສຸຂູສຸຂ ເດັກນ້ອຍຜູ້ເຖົ້າຜູ້ແກ່ ເບິດເລີຍຄັນ ບໍ່ມີຜູ້ ຕາຍ ຈະລອດປອດໄພ ຜູ້ຄົນໄປມາຄ້າຄືນ ນີ້ເມືອໜ້າກິນກໍລຳຍາມແຊບ. ໂອ້ ເລີຍຄັນ ສູ່ຜູ້ສູ່ຄົນ ຄວາມຫາຍຢາກມີ ຄວາມດີຢາກສ່ຽງ ທຸກພົບບັນຫາ ຢູ່ບ້ານອັນນາຍໄດ້ ໂຕນີ້ເມືອໜ້າຈະຂໍໃຫ້ທາງໃຕ້ຂຶ້ນມາ ທາງເໜືອກໍລົງມາເດີ ມາຄຸບມາກິນນຳກັນ. ຍິງຜູ້ຊາຍ ໃຫ້ຢູ່ດີມີແຮງສູ່ຜູ້ສູ່ຄົນ ອາຍຸໝັ້ນຂວັນຍືນ ໃຫ້ພໍ່ລ່ຳໃຫ້ເຂົາລວຍ ເຂົາໄປມາຄ້າຄືນ ໜ່ວຍເດັກແມ່ ເປັນຊອກຄຳ ຢູ່ໃສກໍໄປນຳໄປເບິ່ງໄປແຍງເຂົາ ເຂົາຢູ່ມີຄົນດຽວໄປໄດ້ ປະມານ ເຂົາຕົກງານຊ່ວຍເຂົາຂາດຫາຍ ໄດ້ເລືອກໄດ້ລາໄດ້ບັດນີ້ນະ. ດຽວນີ້ກະຄືຫຼັງຈາກກາບໄຫວ້ບູຊາພີ່ນ້ອງເນາະ ກະດຽວນີ້ກະຖືວ່າໝໍ່ໆຈະແລ້ວພິທີພີ່ນ້ອງເນາະ. ຫຼັງຈາກທີ່ວ່າກາບໄຫວ້ບູຊາແລ້ວກະຈະປະມານ 30 ນາທີນີ້ແຫຼະ ໃຫ້ເຈົ້າຖິ່ນເຈົ້າທີ່ເນາະພີ່ນ້ອງເນາະ ກະໃຫ້ສິ່ງສັກສິດເພິ່ນມາຮັບປະທານ ສິ່ງທີ່ວ່າເພິ່ນມາກາບໄຫວ້ບູຊາ. ຫຼັງຈາກເວລາຜ່ານໄປ 30 ນາທີແລ້ວກະຈະຄອບ ແລ້ວກະຈະເອົາລົງພີ່ນ້ອງເນາະ. ຫຼັງຈາກໂຕນີ້ແລ້ວກະ ຖ້າຫາກວ່າ ກໍຄືໃຜ ຫຼືວ່າທ່ານໃດມີສິ່ງທີ່ວ່າຢາກ ມາບູຊາເປັນພິເສດ ພິເສດກະຈະເຮັດຕໍ່ເນາະພີ່ນ້ອງ. ອັນຕະວົງ ເຈົ້າມວຍກໍເຈົ້າມວຍ ຄົນເຖົ້າ ລອຍມາ ມາລະ ໂອ້ ຄົນເອົາມາ ເຈົ້າ ມື້ນີ້ກໍຄືເພິ່ນເອົາມາກາບໄຫວ້ບູຊາ ກໍຈະເປັນໄກ່ສອງໂຕພີ່ນ້ອງເອີຍເນາະ ກໍເພິ່ນກໍຄືປີໜຶ່ງຈະມາກາບໄຫວ້ບູຊາສອງເທື່ອ ເທື່ອທີໜຶ່ງກໍຄືຊ່ວງເດືອນ 2 ພີ່ນ້ອງເອີຍ ວັນທີ 12 ຊ່ວງເດືອນ 2 ໂຕນັ້ນ ແລ້ວກະເພິ່ນຈະເຮັດເປັນແບບຈັດແບບຍິ່ງໃຫຍ່ເລີຍພີ່ນ້ອງເນາະ ກໍຄືລວມໝົດທັງໝູ່ບ້ານເນາະ ແລ້ວກະຈະມີການຫຼິ້ນການກິນໄປພ້ອມ ແຕ່ວ່າເດືອນ 4 ກະເພິ່ນກະເຮັດນ້ອຍເນາະ ກະຈະເປັນໄກ່ສອງໂຕເນາະ ແຕ່ວ່າຖ້າເປັນຊ່ວງເດືອນ 2 ກະຈະເປັນໝູເນາະ ໝູຫຼືວ່າງົວ. ຕອນນີ້ກໍຄືໃກ້ໆຈະແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ໃກ້ໆຈະເສັດ. ຖືວ່າເສັດພິທີເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະຕອນນີ້ເພິ່ນກະຈະມ້ຽນສິ່ງທີ່ວ່າຊາວບ້ານເພິ່ນກະຄືສິນທານພີ່ນ້ອງເນາະ ກະຄ້າຍໆທີ່ວ່າເອົາແບບພາເຂົ້າພານ້ຳໄປສິນໄປທານຢູ່ວັດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າຕ່າງໂຕນີ້ຈະເປັນສານເຈົ້າພໍ່ພີ່ນ້ອງເນາະ ກະເປັນສິ່ງທີ່ວ່າເພິ່ນເຄົາລົບນັບຖືມາຕັ້ງແຕ່ພຸ້ນ ຕັ້ງແຕ່ຄູດອຍຍັງບໍ່ເກີດພຸ້ນແຫຼະພີ່ນ້ອງເອີຍເນາະ. ກະເພິ່ນກະຍັງສືບຕໍ່ກັນມາຈົນມາຮອດດຽວນີ້ພີ່ນ້ອງເນາະ ເປັນສິ່ງສັກສິດຄູ່ບ້ານຄູ່ເມືອງເນາະ. ກະໂອເຄພີ່ນ້ອງເນາະ ກະດຽວນີ້ກະຄືເປັນອັນສຳເລັດເສັດສິ້ນເນາະພີ່ນ້ອງເນາະ ກະເປັນການກາບໄຫວ້ສັກກາລະບູຊາ ກະຄືສິ່ງສັກສິດຄູ່ບ້ານຄູ່ເມືອງປະຈຳບ້ານຂອງເຮົາພີ່ນ້ອງເນາະ. ກະເປັນບ້ານທີ່ວ່າຄູດອຍກັບນ້ອງພິງຈະມາຢູ່ນຳນັ້ນແຫຼະເນາະ. ກະເພິ່ນເຊື່ອຖືຕັ້ງແຕ່ພຸ້ນ ຄູດອຍຍັງບໍ່ເກີດພຸ້ນແຫຼະ ສະໄໝປູ່ຍ່າຕາຍາຍພຸ້ນແຫຼະພີ່ນ້ອງເນາະ. ກະສະໄໝນັ້ນກະບ້ານນີ້ເອີ້ນວ່າບ້ານໂຮງເລື່ອຍພີ່ນ້ອງເນາະ. ເພາະວ່າຢູ່ບ່ອນນີ້ມີໂຮງເລື່ອຍພີ່ນ້ອງ ມີໂຮງເລື່ອຍ ເປັນໂຮງເລື່ອຍທີ່ວ່າໃຫຍ່ທີ່ສຸດແຫຼະສະໄໝນັ້ນ. ແຕ່ວ່າຕອນນີ້ກໍຄືມັນໄດ້ຍຸບໝົດແລ້ວຫັ້ນນະເນາະ ແຕ່ວ່າມີກໍຄືຊາວບ້ານໄທບ້ານມາຢູ່ອາໄສ ກໍເປັນບ້ານດອນຟອງເນາະ ຈາກບ້ານໂຮງເລື່ອຍເປັນບ້ານດອນຟອງ ດຽວນີ້ຈາກບ້ານດອນຟອງກໍເປັນບ້ານນ້ຳຍ້ອນເກົ່າ ຄຸ້ມດອນຟອງພີ່ນ້ອງເນາະ. ນີ້ກະໂຕນີ້ເປັນສິ່ງທີ່ວ່າເພິ່ນສິນທານຫັ້ນແຫຼະ ກະໄດ້ສ່ຳໃດກໍຄືມາແຈກຢາຍ ກໍຄືລູກເລັກເດັກແດງ ກໍຄືເປັນເດັກນ້ອຍຕາມນີ້ຫັ້ນແຫຼະເນາະ ກະແຍກຍ້າຍກັນ ປັນກັນ ໄດ້ສ່ຳໃດຄົນຖົງສອງຖົງພີ່ນ້ອງເອີຍເນາະ. ກະຈະປະມານນີ້ເນາະ ກະເປັນພິທີທີ່ວ່າກາບໄຫວ້ສັກກາລະບູຊາ ກໍຄືສິ່ງສັກສິດຄູ່ບ້ານຄູ່ເມືອງ ຢູ່ທີ່ບ້ານນ້ຳຍ້ອນເກົ່າ ຄຸ້ມດອນຟອງພີ່ນ້ອງເອີຍເນາະ. ກະຈະເອົາມາຝາກມາຕ້ອນພໍ່ແມ່ພີ່ນ້ອງສ່ຳນີ້ເນາະ. ສຳລັບຄລິບນີ້ກະຂໍໃຫ້ໝົດທຸກຄົນເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກະລ່ຳລວຍທາງເງິນຄຳເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະວ່າເປັນຄລິບໃດ ແລ້ວກະຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບ EP ນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.